ມື້ນີ້ຈະມາພາທຸກຄົນມັດຕະກໍ້ເອົາໄວ້ໄປຕີເບັດເນາະ. ອັນນີ້ສຳລັບມືໃໝ່ເດີ ສອນສຳລັບມືໃໝ່ເນາະ. ໃຜເປັນຊຽນແລ້ວກໍຢ່າຕິຢ່າວ່າກັນເນາະ. ອັນນີ້ສອນສຳລັບມືໃໝ່ເດີເນາະ. ສະບາຍດີໝົດທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຊີວິດຕິດລຸຍເນາະ. ມື້ນີ້ບໍ່ໄດ້ມາພາໄປລຸຍໝາຍໃດເດີເນາະ ມາພາທຸກຄົນມັດຕະກໍ້ເນາະ ເອົາໄວ້ໄປຕຶກປາ ຫຼືວ່າເອົາໄວ້ໄປຊິດເບັດ. ກ່ອນອື່ນເນາະທຸກຄົນເນາະ ໂຕນີ້ເນາະ ໃຫ້ເຂົ້າໃຈວ່າໂຕນີ້ເປັນຕະກໍ້ຕາຍເນາະທຸກຄົນເນາະ. ເຮົາຈະໃຊ້ໃນຕະກໍ້ກ່ຽວກັບນ້ຳໄຫຼ ເຊັ່ນ ເຮົາໄປຊິດໝາຍທຳມະຊາດບໍ ນ້ຳໄຫຼແຮງ ຫຍັງປະມານນີ້ເນາະ ຊິດນ້ຳງື່ມ ນ້ຳຂອງ ຫຼືອີ່ຫຍັງກໍໄດ້ເນາະ. ແຕ່ວ່າຫຼັກໆແມ່ນເຮົາຈະໄປຊິດຢູ່ນ້ຳງື່ມເນາະ. ສະນັ້ນສິ່ງທີ່ເຮົາຕ້ອງມີກໍຄືດວງເບັດ ເຮົາຕ້ອງມີກໍຄືດວງເບັດເນາະ. ເບັດແມ່ນຂຶ້ນກັບແຕ່ລະຄົນເນາະ. ເລັ່ງໃຊ້ເບັດໂຕນີ້ເພາະວ່າມັນນະຖືກດີ ບໍ່ແມ່ນຖືກປາເດ້ ລາຄາຂອງມັນນະເອົາຖືກ ບໍ່ແມ່ນຖືກປາເນາະ ແຕ່ວ່າລາຄາຂອງມັນເອົາຖືກເນາະ ກໍເລີຍວ່າໃຊ້ໂຕນີ້ ເພາະວ່າໝາຍທີ່ເຮົາໄປ ມັນຄ່ອນຂ້າງວ່າມີກະຕໍ່ຫຼາຍເນາະ. ສະນັ້ນເຮົາຈະໃຊ້ເບັດໃນລາຄາທີ່ວ່າ ເອີ້ນວ່າເກາະມັນກໍຈະບໍ່ເສຍຕະກໍ້ຂອງເຮົານຳເນາະ. ທີ່ຈິງເຮົາກໍມີແຫຼະເບັດໂຕທີ່ວ່າລາຄາແພງ ແຕ່ວ່າບໍ່ຄ່ອຍແນະນຳປານໃດເນາະ. ແລ້ວກໍມີສາຍ PE ເນາະ ຫຼືວ່າເຮົາຈະໃຊ້ສາຍ N ກໍໄດ້ ຫຼືວ່າໃຊ້ໂຕຂະໜາດນ້ອຍກໍໄດ້ ຂະໜາດໃຫຍ່ກໍໄດ້ເນາະ ສຳລັບມື້ນີ້ເນາະ. ຂັ້ນຕອນການມັດເບັດ ແຕ່ລະຄົນມັນກໍມັດບໍ່ຄືກັນເນາະ ມັດດວງເບັດຫັ້ນນະເນາະ ໃຫ້ແຕ່ລະຄົນສັງເກດເບິ່ງ. ຂັ້ນຕອນການມັດຂອງເຮົາເນາະ ເຮົາຈະສອດຈາກດ້ານໃນເດີເນາະ. ເປັນຫຍັງເຖິງວ່າສອດຈາກດ້ານໃນເນາະ? ເພາະວ່າກໍລະນີທີ່ເຮົາສອດຈາກດ້ານໃນ ເວລາທີ່ປາກິນເນາະ ເວລາເຮົາດຶງຈັ່ງຊີ້ ມັນຈະເກາະດີ ເຂົ້າໃຈບໍ່ເນາະ? ຄັນເຮົາມັດຈາກດ້ານນອກແລ້ວເຮົາດຶງຈັ່ງຊີ້ ມັນຈະເປັນຈັ່ງຊີ້ ມັນຈະບໍ່ຄ່ອຍເກາະເນາະ. ການມັດເບັດຂອງເຮົາແມ່ນໃຫ້ເຮົາເລີ່ມຕົ້ນຈາກການສອດເບັດເຂົ້າໄປເດີທຸກຄົນເນາະ. ນີ້ເນາະ ສອດເຂົ້າໄປໃນຮູນີ້ບາດໜຶ່ງເນາະ ສອດເຂົ້າໄປແລ້ວ ຫຼັງຈາກນັ້ນໃຫ້ເຮົາທຳການສອດກັບມາ. ຫຼັງຈາກເຮົາສອດກັບແລ້ວເນາະ ມັນຈະໄດ້ລັກສະນະແບບນີ້ ນີ້ເນາະ ມັນຈະໄດ້ລັກສະນະແບບນີ້. ນີ້ເນາະ ໂຟກັສໃຫ້ເບິ່ງ ມັນຈະມີແບບນີ້ເນາະ. ອັນນີ້ສຳລັບມືໃໝ່ເດີ ສອນສຳລັບມືໃໝ່ເນາະ ບາງຄົນອາດຈະມັດບໍ່ຄືກັນເນາະ. ຫຼັງຈາກນັ້ນເນາະ ໃຫ້ເຮົາເອົາໂຕເນີ້ຍກັບມາພັນບາດໜຶ່ງ ນີ້ ພັນເນາະ ໜຶ່ງ ສອງ ສາມ ສີ່ ແລ້ວແຕ່ຄວາມແໜ້ນເນາະ ໃຜຢາກພັນອີກກໍພັນ ແຕ່ນີ້ຈະພັນແຕ່ສີ່ຮອບເທົ່ານັ້ນເນາະ ເພາະວ່າດວງເບັດຂອງເຮົາກໍໃຫຍ່ແລ້ວເນາະ. ແລ້ວທີນີ້ເຮົາໄປກ່ຽວເມັດໂຟມ ຫຼືວ່າໄປກ່ຽວມັນໝູ ເຫຍື່ອຂອງເຮົາມັນຈະບໍ່ຄ່ອຍຟູ ຖ້າເຮົາມັດເຊືອກກ່ຽວຫຼາຍຮອບມັນຈະໜັກເນາະ ເພີ່ມນ້ຳໜັກໃຫ້ກັບດວງເບັດເນາະ. ສະນັ້ນເຮົາຈະເອົາມາຍັດເຂົ້າຮູໂຕນີ້ເນາະ ນີ້ ສອດເຂົ້າຮູໂຕນີ້ ສອດເຂົ້າໄປເລີຍ ເຄີຍສອດບໍ່? ເນາະ ສອດເຂົ້າໄປເນາະ. ຫຼັງຈາກນັ້ນເຮົາກໍທຳການດຶງເນາະ ດຶງຝັ່ງນີ້ໃຫ້ມັນແໜ້ນເນາະ ຈະໃຊ້ແຂ້ວກັດກໍໄດ້ ໃຊ້ຄີມກໍໄດ້ເນາະ. ແນະນຳໃຫ້ໃຊ້ຄີມດີກວ່າເດີທຸກຄົນເດີເນາະ. ເອົາມາດຶງ ດຶງເນາະ ດຶງຈັ່ງຊີ້ເນາະ ດຶງທາງນີ້ເນາະ ເອົາຄີມຄີບດຶງຈັ່ງຊີ້ ມັນກໍແໜ້ນເນາະ ມັນຈະແໜ້ນແມ່ນ ມັນຈະໄດ້ລັກສະນະນີ້ເນາະ. ຫຼັງຈາກນັ້ນເນາະ ຫຼັງຈາກໄດ້ລັກສະນະນີ້ແລ້ວເນາະ ໃຫ້ເຮົາທຳການເອົາມີດຕັດ ຫຼືວ່າເອົາກາໄຟກໍໄດ້ ຫຼືເອົາອຸປະກອນອີ່ຫຍັງກໍໄດ້ເນາະ ເອົາມາ ຂອງມີຄົມກໍໄດ້ ເອົາມາຕັດເນາະ ນີ້ເນາະ ຕັດປະມານນີ້ເນາະ ຕັດແລ້ວເອົາກາໄຟມາລົນກໍໄດ້ ບໍ່ໃຫ້ມັນເຫັນປາຍ ຫຼືເຫັນກໍໄດ້ ບໍ່ເປັນຫຍັງເນາະ. ຈະໄດ້ປະມານນີ້ແມ່ນບໍ່ເນາະ? ຫຼັງທີໜຶ່ງເນາະ ຫຼັງທີສອງກໍມັດຄືກັນເນາະ ມັດຄືກັນເດີ. ທີນີ້ເຮົາຕ້ອງມາຄຳນວນເບິ່ງເນາະ ມາເບິ່ງຈັ່ງຊີ້ເນາະ ວ່າດວງເບັດຂອງເຮົາຈະເອົາສັ້ນ ຫຼືເອົາຍາວ ໃນລະຫວ່າງສອງອັນນີ້ເນາະ. ມັນຈະເປັນປະມານນີ້ເນາະ ໃນເວລາທີ່ວ່າເຮົາໄປໃສ່ໃນຕະກໍ້ເນາະ ໃສ່ໃນຕະກໍ້ເນາະ ມັນຈະເປັນລັກສະນະນີ້. ຍົກຕົວຢ່າງ ເຮົາໃສ່ດວງເບັດສອງດວງເນາະ ເຮົາຕ້ອງການຄວາມຍາວຂອງສາຍນີ້ປະມານເທົ່າໃດເນາະ ເຮົາກໍກະລະດັບເອົາ ເຫັນບໍ່ນີ້ເນາະ. ເຊັ່ນວ່າເອົາສາຍໜຶ່ງຍາວ ສາຍໜຶ່ງສັ້ນ ຫຼືວ່າເອົາຄວາມຍາວສະເໝີກັນເລີຍ ອັນນີ້ກໍແລ້ວແຕ່ເນາະ ຫຼືວ່າເຮົາຈະໃສ່ລຸ່ມຫຼັງໜຶ່ງ ເທິງຫຼັງໜຶ່ງກໍແລ້ວແຕ່. ແຕ່ຄລິບນີ້ເນາະ ບລິງຈະໃສ່ສາມດວງເນາະ ໃສ່ດວງເບັດຢູ່ເທິງດວງໜຶ່ງ ໃສ່ຢູ່ລຸ່ມສອງດວງເນາະ. ມາ ດຽວເຮົາມາມັດໃຫ້ມັນແລ້ວເລີຍຊະເນາະ ມັດມັນແລ້ວເລີຍ. ທີນີ້ເນາະ ເຮົາໄດ້ດວງເບັດມາສອງດວງແລ້ວ ພໍບໍ່? ບໍ່ພໍເນາະ ເພາະວ່າເຮົາຕ້ອງການອີກດວງໜຶ່ງເນາະ ໃນການທີ່ເຮົາຈະໃສ່ໃນຕະກໍ້. ສະນັ້ນເຮົາກໍທຳການມັດໄປອີກດວງໜຶ່ງເນາະ ມັດໃຫ້ມັນແລ້ວເນາະ. ຫຼັງຈາກນັ້ນເຮົາກໍມາຕັດ ເລືອກເອົາຄວາມຍາວວ່າຈະເອົາສ່ຳໃດເນາະ. ໃສ່ໃນດ້ານເທິງແມ່ນເຮົາຈະບໍ່ເອົາຍາວເນາະ ເຮົາຈະເອົາປະມານນີ້ເນາະ ຄວາມຍາວດ້ານເທິງເນາະ. ຖ້າທຽບໃສ່ກັບຕະກໍ້ເນາະ ນີ້ເນາະ ເຮົາຈະໃສ່ດ້ານເທິງແບບນີ້ ເຫັນບໍ່? ເຫັນພາບບໍ່? ນີ້ ເຮົາໃຊ້ປະມານນີ້ເນາະ ເວລາມັນຈົມຢູ່ໃນນ້ຳ ມັນຈະຟູຂຶ້ນປະມານນີ້ ໄຫຼປະມານນີ້ ເຫັນບໍ່? ໄຫຼນ້ຳປະມານນີ້ ປາມັນຈະມາດູດເອົາ ແລ້ວກະລຽບລ້ອຍ ຫຼັງຈາກນັ້ນກະຕິດຫັ້ນນະເນາະ. ເຮົາຈະທຳການມັດດ້ານເທິງກ່ອນເນາະ ມັດໃສ່ກັບດ້ານເທິງກ່ອນ. ຂັ້ນຕອນການມັດເນາະ ດ້ານເທິງກໍຂຶ້ນກັບເຮົາວ່າຈະມັດແບບໃດເນາະ ເພາະວ່າເທັກນິກ ແລ້ວກໍວິທີມັດຂອງແຕ່ລະຄົນມັນກໍບໍ່ຄືກັນເນາະ. ສະນັ້ນ ໃຫ້ເຮົານີ້ທຳການພັບບາດໜຶ່ງເນາະ ພັບແບບນີ້ ພັບແບບນີ້ເດີເນາະ ແລ້ວກໍເອົາມາສອດເຂົ້ານີ້ເນາະ ສອດເຂົ້າໄປໃນນີ້ເນາະ. ທີນີ້ເຮົາມາກຳນົດຄວາມຍາວຂອງສາຍເບັດກ່ອນ ດວງເບັດກ່ອນເນາະ ວ່າເຮົາຈະເອົາສາຍຍາວສ່ຳໃດເນາະ. ຍົກຕົວຢ່າງວ່າ ເລັງຈະເອົາສາຍຍາວປະມານນີ້ເດີເນາະ ເຮົາກະເບິ່ງດີເດີ ນີ້ ນີ້ ນີ້ເນາະ ນີ້ເນາະ ເຮົາເອົາມາກ່ຽວເຂົ້າໃນ ອັນນີ້ກໍເປັນອີກໜຶ່ງວິທີ ແຕ່ວ່າມັນຈະຍາກໆໜຶ່ງເນາະ ວິທີນີ້ເນາະ. ກ່ຽວເຂົ້າໄປ ນີ້ເນາະ ກ່ຽວເຂົ້າໄປໃນຮູນີ້ເນາະ ເຫັນບໍ່ເນາະ. ເຮົາກໍກ່ຽວອີກເທື່ອໜຶ່ງເນາະ ກ່ຽວເຂົ້າໄປອີກເທື່ອໜຶ່ງ ກ່ຽວແບບເກົ່າເລີຍເນາະ ກ່ຽວເຂົ້າໄປນີ້ເນາະ. ອັນນີ້ກໍກ່ຽວເຂົ້າໄປອີກ ກ່ຽວເຂົ້າໄປໃນຮູນີ້ ນີ້ເນາະ. ກ່ຽວແລ້ວ ທີນີ້ເຮົາກະ ໂອ້ ຄິດວ່າດວງເບັດຂອງເຮົາມັນຈະຍາວເກີນໄປບໍ່ ເຮົາກະມາດຶງຟາກນີ້ກັບເນາະ ດຶງສະເພາະຟາກດຽວນີ້ກັບ ນີ້ເນາະ ຟາກຍາວໆນີ້ກັບ ແມ່ນບໍ່? ນີ້ ເຮົາກະຈະໄດ້ແບບຕາມນີ້ເປະໆເລີຍນີ້. ທີນີ້ເຮົາກະດຶງບາດໜຶ່ງ ເຫັນບໍ່ນີ້ເນາະ. ສາຍເບັດຂອງເຮົາກະຈະໄດ້ປະມານນີ້ເນາະ ເຫັນບໍ່? ນີ້ ຖ້າ ໂອ້ ຄິດວ່າມັນຍັງບໍ່ແໜ້ນນະເນາະ ບໍ່ແໜ້ນພໍ ວິທີນີ້ມັນຍັງບໍ່ແໜ້ນພໍ ເຮົາກໍກ່ຽວອີກລອບເນາະ ກ່ຽວເຂົ້າໄປອີກລອບເນາະ. ແຕ່ວ່າກ່ຽວເຂົ້າໄປຕອນທີ່ເຮົາຍັງບໍ່ທັນໄດ້ດຶງ ມັນກໍຈະດີເນາະ. ນີ້ ກ່ຽວເຂົ້າໄປອີກລອບໜຶ່ງ ສອງລອບກໍໄດ້ ຄັນວ່າສາຍມັນ ເຮົາກຳນົດບໍ່ໄດ້ ມັນຍາວເກີນໄປບໍ ປະມານນີ້ເນາະ. ແຕ່ອັນນີ້ມັນຍາວເກີນໄປແລ້ວເນາະ ອັນນີ້ເປັນວິທີການສອນ ເຊິ່ງມັນສັ້ນເກີນໄປແລ້ວເນາະ. ປະມານນີ້ເນາະ ເຮົາຈະໃສ່ດ້ານເທິງຂອງເຮົາເນາະ ເຫັນບໍ່ເນາະ ປະມານນີ້. ສະນັ້ນເຮົາກໍມາຕັດເນາະ ຕັດອັນນີ້ອອກເນາະ ຕັດສາຍນີ້ອອກ ນີ້ເນາະ ຕັດສາຍທາງນີ້ອອກ. ນີ້ເຮົາກໍຈະໄດ້ດວງເບັດທາງເທິງແລ້ວ ສຳເລັດລຽບຮ້ອຍເນາະ. ທີນີ້ເຮົາມາໃສ່ດ້ານລຸ່ມຂອງເຮົາເນາະ ກໍເຮັດຄືກັນເດີເນາະ ເຮັດຄືກັນເນາະ ຄືເກົ່າເລີຍ. ນີ້ເຮົາກໍມາຈັບເບັດເປັນລະອຽດ ລະບຽບແບບນີ້ເນາະ ກໍມາຫາຫູທ້າຍຂຶ້ນຈັ່ງຊີ້ເນາະ ເຫັນບໍ່ນີ້ ເອົາມາສອດເຂົ້າໃນຫູນີ້ ສອດປັບ ເຫັນບໍ່ນີ້ ຈົ່ງຫູຝັ່ງນີ້ໄວ້ເນາະ ຈົ່ງຫູຝັ່ງນີ້ໄວ້ ນີ້ເນາະ. ທີນີ້ເຮົາກໍເອົາດວງເບັດສອງດວງສອດເຂົ້າໄປໃນຫູນີ້ ເຫັນບໍ່ນີ້ ສອດເຂົ້າໄປແລ້ວແມ່ນບໍ່? ນີ້ ໜຶ່ງລອບແໜ້ນບໍ່? ບໍ່ແໜ້ນ ອີກລອບໜຶ່ງ ວາບເຂົ້າໄປ ເຫັນບໍ່? ທີນີ້ເຮົາກຳນົດເອົາວ່າເຮົາຈະເອົາດວງເບັດທາງລຸ່ມນີ້ສ່ຳກັນບໍ່ ຫຼືເອົາຟາກໃດຟາກໜຶ່ງຍາວກວ່າເນາະ. ຖ້າເຮົາຈະເອົາສ່ຳກັນ ເຮົາກໍຈັບມັນສະເໝີກັນແບບນີ້ເນາະ. ແຕ່ຍົກຕົວຢ່າງວ່າ ໂອ້ ບ່າວເລັງຈະເອົາເບື້ອງນີ້ຍາວກວ່າເນາະ ເອົາປະມານນີ້ ກໍເຮັດປະມານນີ້ ບາດນີ້ ນີ້ ດຶງ ສ່ຳນີ້ ເກາະມື ໂອ້ ເນາະ ກໍຈະໄດ້ປະມານນີ້ເນາະ ເບື້ອງໜຶ່ງສັ້ນ ເບື້ອງໜຶ່ງຍາວ. ຕະກໍຂອງເຮົາກໍຈະໄດ້ປະມານນີ້ເນາະ ນີ້ເນາະ ເຫັນບໍ່? ນີ້ຈະໄດ້ປະມານນີ້ເນາະທຸກຄົນເນາະ ນີ້ເນາະ ໄດ້ປະມານນີ້. ຫຼັງຈາກນັ້ນເນາະ ຂັ້ນຕອນການທີ່ວ່າມັນຈະທຳງານແບບໃດເນາະທຸກຄົນເນາະ ທຸກຄົນເນາະຕ້ອງມີກິບໂຕນີ້ນຳເດີເນາະ ເອົາໄປຫາຊື້ຢູ່ໃສກໍໄດ້ ມັນມີຫຼາຍຢູ່ດອກກິບໂຕນີ້ນະເນາະ. ເລັງກໍໃສ່ ທີ່ຈິງເອົາໂຕໃຫຍ່ກໍໄດ້ ມັນກໍແຂງແຮງຄືກັນເນາະ ນີ້ເນາະ ເຫັນບໍ່ນີ້? ຫຼືວ່າບາງຄົນເນາະ ເຂົາເຈົ້າອາດຈະໃສ່ສາຍເນາະ ເອົາສາຍມາມັດຕໍ່ຂຶ້ນໄປນີ້ກໍໄດ້ ເພື່ອໃຫ້ຕະກໍມັນຟູ ບໍ່ໃຫ້ມັນຈົມນ້ຳຄູ່ກັບນັ້ນ ປະມານນີ້ ແລ້ວຈຶ່ງເອົາກິບມາໃສ່ເນາະ ປະມານນີ້ເນາະ ແລ້ວຈຶ່ງເອົາກິບມາໃສ່. ແຕ່ສຳລັບຂອງເຮົາເນາະ ເຮົາຊິດມາຕະຫຼອດ ແລ້ວມັນກໍໄດ້ປາເນາະ ຄິດວ່າ ບາງຄົນວ່າ ອຸ້ຍ ປາມັນຈະຢ້ານເຫຼັກ ມັນບໍ່ກ່ຽວກັນຕິເນາະ ໃນມຸມມອງ ເພາະວ່າເຄີຍຊິດມາ ປະສົບການການຊິດເບັດກໍຊິເຂົ້າ 3 ປີ ປີນີ້ລະເນາະ ໃນການຊິດຫັ້ນນະເນາະ ຊິດເບັດໜ້າດິນອັນນີ້ນະ. ແຕ່ວ່າເຮົາກໍໃຊ້ເທັກນິກການຊິດແບບນີ້ເນາະທຸກຄົນເນາະ ນີ້ເນາະ ເຮົາກໍໃຊ້ກິບໂຕນີ້ເນາະ ນີ້ ໃນການກ່ຽວເຂົ້າມາຈັ່ງຊີ້ເລີຍເນາະ. ນີ້ ເວລາເຮົາຊິດໄດ້ປຸບ ເຮົາຢາກເອົາມາປັ້ນເຫຍື່ອ ເຮົາກໍປົດອອກ ແລ້ວກໍ ອັນນີ້ກໍມັດນັ້ນໃສ່ ປະມານນີ້ເລີຍເນາະ. ນີ້ ເຫັນບໍ່ນີ້ເນາະ. ທີ່ຈິງເຮົາໃສ່ສາຍໜ້າໃຫຍ່ກໍໄດ້ເນາະ ເພາະວ່າມັນຈະເບັດບໍ່ຫວັນ ເບັດມັນຈະບໍ່ຄ່ອຍຫວັນກັນປານໃດ. ເຮົາໃສ່ສາຍໜ້ານ້ອຍເນາະ ເບັດມັນກໍຈະຢາກຫວັນກັນໜ້ອຍໜຶ່ງເນາະ. ແຕ່ວ່າດວງເບັດ ເຮົາກໍໃສ່ດວງເບັດທີ່ວ່າ ຍົກຕົວຢ່າງ ເຮົາໄປຊິດໝາຍທຳມະຊາດ ໝາຍບ່ອນທີ່ວ່າເຮົາບໍ່ໄດ້ເນັ້ນເອົາປາໃຫຍ່ເນາະ ເຮົາກໍໄປຊິດ ຄວາມໝາຍວ່າ ຊິດໃສ່ເບັດດວງນ້ອຍກໍໄດ້ເນາະ. ສຳລັບປາ ເຊັ່ນວ່າປາໄຊນີ້ມັນກໍຢູ່ແມ່ນບໍ່ເນາະ ປາສະກາງບໍ ປາປາກ ມັນກໍຢູ່ຄືກັນ ເບັດຊ່ຳນີ້ເນາະ ມັນບໍ່ຫັກເນາະ. ເບັດເບີ 9 ເບີ 10 ລະມັນບໍ່ຫັກເນາະ. ເນາະ ຍົກເວັ້ນວ່າມັນເກາະກະຕໍ່ ເຮົາກໍຈຶ່ງບໍ່ເສຍຕະກໍ້ ແລ້ວກໍບໍ່ເສຍຕະກົ່ວເຮົານຳເນາະ. ເຮົາກໍເສຍແຕ່ດວງເບັດຕົວນີ້ ເຮົາກໍມັດເບັດສະກົ່ວໄປນຳ ຕັດສາຍອອກມາມັດໃສ່ເນາະ ປະມານນີ້ຄ່າວໆເນາະ. ອັນນີ້ເປັນວິທີການມັດຕະກໍ້ສຳລັບຕະກໍ້ຕາຍເນາະ. ສຳລັບຕະກໍ້ຕາຍກໍຈະປະມານນີ້ເນາະ. ອັນນີ້ເປັນສາຍໜ້ານ້ອຍເນາະ ສຳລັບຄົນທີ່ຊິດປາແບບປານ້ອຍຊັ້ນຊະເນາະ. ປະມານນີ້ເນາະ. ຫຼັງຈາກເຮົາເນາະ ຊິດແບບນີ້ແລ້ວເນາະ ເຮົາມາເບິ່ງການທຳງານຂອງຕະກໍ້ບາດໜຶ່ງເນາະ ວ່າເວລາມັນຕົກໄປໃນນ້ຳມັນຈະເປັນຈັ່ງໃດ. ອັນນີ້ເຮົາສາທິດໃຫ້ເບິ່ງຢູ່ບົນບົກເລີຍເນາະ ເຮົາບໍ່ຈຳເປັນຕ້ອງໃສ່ນ້ຳເນາະ. ການຊິດເນາະ ກໍແລ້ວແຕ່ແຕ່ລະຄົນວ່າຈະເລືອກກຽວອີ່ຫຍັງເນາະ. ບາງຄົນກໍເອົາໄປກຽວເມັດໂຟມ ບາງຄົນກໍເອົາໄປກຽວມັນໝູ ບາງຄົນກໍກຽວໄສ້ໄກ່ໄສ້ເດືອນເນາະ. ແຕ່ອັນນີ້ມັນຈະ ເພາະວ່າໄປຊິດແຕ່ລະເທື່ອແມ່ນຈະເນັ້ນກຽວມັນໝູກັບເມັດໂຟມເນາະ ກໍຂຶ້ນກັບໝາຍນຳເນາະ. ເພາະວ່າບາງໝາຍມັນກິນຫຼັກ ເຊິ່ງກໍຈະໃຊ້ເມັດໂຟມນຳເນາະ. ເພາະວ່າເວລາມັນດູດນະເນາະ ມັນຈະເຂົ້າດີນີ້. ການກຽວເມັດໂຟມເນາະ ເບິ່ງໃກ້ໆເນາະ ກຽວເມັດໂຟມນີ້ ເຮົາກໍຈະກຽວປະມານນີ້ເນາະ. ເຮົາຈະບໍ່ເລືອກເມັດໃຫຍ່ຫຼາຍເນາະ ບໍ່ເລືອກເມັດໃຫຍ່ຫຼາຍ ເພາະວ່າເມັດໃຫຍ່ຫຼາຍ ເວລາປາດູດແລ້ວມັນຈະເຕັມປາກປາເນາະ. ເຕັມປາກປາແລ້ວເບັດເຮົາຈະບໍ່ເກາະເນາະ. ເຮົາກໍກຽວແຕ່ລະດວງເລີຍເນາະ ກຽວໃສ່ດວງເບັດເຮົາແຕ່ລະດວງ ແຕ່ລະດວງເນາະ ສຳລັບເມັດໂຟມເນາະ. ນີ້ ສັງເກດເບິ່ງເນາະ ເຮົາກຽວຈັ່ງຊີ້ເນາະ ແລ້ວເຮົາກໍປັ້ນເຫຍື່ອໃສ່ນີ້ ປັ້ນເຫຍື່ອມາໃສ່ເນາະ ປັ້ນເຫຍື່ອມາໃສ່ ແລ້ວເຮົາກໍເອົາເມັດໂຟມມາເໜັບ ເອົາດວງເບັດມາເໜັບ ເໜັບ ເໜັບ ເໜັບເນາະ ແລ້ວມັນກໍຈະເປັນມົນໆ ເຮົາກໍຈະຕີງ່າຍເນາະ. ທີນີ້ມາເບິ່ງຫຼັກການທີ່ວ່າປາກິນເນາະ ເວລາທີ່ປາກິນນະເນາະ ອັນນີ້ຕາມສັນນິຖານ ເພາະເຮົາກໍບໍ່ເຄີຍດຳໄປເບິ່ງມັນກິນຈັກເທື່ອເນາະ ເຮົາກໍມີແຕ່ດຶງເອົາຢູ່ເທິງຊື່ໆເນາະ. ອັນນີ້ຕາມທີ່ວ່າເຮົາວິເຄາະ ແລ້ວກໍສັນນິຖານເບິ່ງເນາະ ມັນຈະປະມານນີ້ເນາະ ເວລາມັນຢູ່ນ້ຳ ມັນຈະໄຫຼຈັ່ງຊີ້ ນີ້ໆ ເບິ່ງເນາະ ມັນຈະໄຫຼຂຶ້ນຈັ່ງຊີ້ ດວງເບັດເນາະ ເຫັນບໍ່ ມັນຈະຟູຂຶ້ນຈັ່ງຊີ້ ແລ້ວປາມັນມາຕອມເຫຍື່ອເຮົາຢູ່ບ່ອນຕະກໍ້ນີ້ ຕອມດູດໆໆໆ ປຶບ ແບບດູດຫັ້ນນະ ດູດໆຢ່າງດຽວ ແລ້ວມັນກໍຈະມັກດູດເອົາໄອ້ເມັດໂຟມນີ້ ມັນຈະປິວລິບເຂົ້າໄປໃນປາກມັນ ຮຸບເຂົ້າໄປໃນປາກປຸບ ເມື່ອລຸບປຸບເນາະ ມັນກໍຈະຄາຍອອກມາ ຄາຍປຸບ ເບັດມັນຈະເກາະປະມານນີ້ ເກາະປຸບເນາະ ມັນກໍຈະທື່ນໆໄປເລີຍບາດນີ້ ດວງເບັດເຮົາມັນກໍຈະສັ່ນແບບນີ້ແຫຼະ ເຮົາກໍມາດຶງເອົາເນາະ ມັນກໍຈະເກາະສົບປາ ມັນຈະທຳງານປະມານນີ້. ສ່ວນຕົວນີ້ກໍມັນຈະຟູຈັ່ງຊີ້ ເຫັນບໍ່ ມັນຈະຟູອ້ອມລອບເຫຍື່ອຂອງເຮົາ ຍິ່ງເຮົາໃສ່ຫຼາຍດວງ ມັນກໍຈະຍິ່ງມີໂອກາດ ແຕ່ວ່າຄັນໃສ່ຫຼາຍດວງເກີນໄປ ມັນກໍມີໂອກາດຫວັນກັນຊື່ໆ ເຮັດໃຫ້ໂອກາດທີ່ປາຈະຕິດມີໜ້ອຍເນາະ. ອັນນີ້ກໍເປັນອີກໜຶ່ງຄວາມເຂົ້າໃຈຄ່າວໆ ທີ່ນຳມາແບ່ງປັນສຳລັບມືໃໝ່ທີ່ກຳລັງເລີ່ມທີ່ຈະຊິດເບັດເນາະ ເລີ່ມຕຶກປາຫາປາ ກ່ຽວກັບການຊິດໜ້າດິນແບບນີ້ເນາະ. ອັນນີ້ເປັນເທັກນິກໃໝ່ໆເນາະ ສຳລັບມືໃໝ່ເນາະ ກໍປະມານນີ້ເນາະ. ເຫື່ອແຕກເຫື່ອແຕນເລີຍນີ້ເນາະ ເອົາມາສອນທຸກຄົນເນາະ. ອັນນີ້ກໍເປັນຄວາມຮູ້ທີ່ວ່າຕົວເອງມີເນາະ ບໍ່ໄດ້ກັກຄວາມຮູ້ເນາະ. ດຽວຄລິບນີ້ເນາະ ເປັນການສອນກ່ຽວກັບການມັດຕະກໍ້ເນາະ ແລ້ວກະມັດເບັດ ຕົວນີ້ເປັນຕະກໍ້ຕາຍເນາະ. ດຽວຮອບຕໍ່ໄປເຮົາຈະມາສອນທຸກຄົນມັດຕະກໍ້ວິ່ງເນາະ. ຕະກໍ້ວິ່ງນີ້ໃຊ້ໃນກໍລະນີແບບໃດເນາະ? ຕາມທີ່ເຄີຍໃຊ້ນີ້ ກໍລະນີທີ່ວ່ານ້ຳນິ່ງເນາະ ແລ້ວກະກໍລະນີທີ່ເຮົານັ່ງຢູ່ເຮືອຊິດນີ້ກະໄດ້ເລື່ອງໃດເນາະ ໃນກໍລະນີທີ່ເຮົາຢູ່ເຮືອ ແລະຊິດລົງໄປນ້ຳໄຫຼ ເຊັ່ນເຮົາຢ່ອນຫຍັງປະມານນີ້ເນາະ. ຕະກໍ້ວິ່ງນີ້ກໍເຮັດໃຫ້ປາຕິດດີເນາະ ເພາະວ່າໄປຊິດທີ່ຜ່ານມາ ໄປຊິດປະມານສາມສີ່ຄົນເນາະ ເຂົາເຈົ້າໃສ່ຕະກໍ້ຕາຍໝົດ ເລີຍໃສ່ຕະກໍ້ວິ່ງຄົນດຽວເນາະ ກໍໄດ້ປາ ກໍບໍ່ໄດ້ຫຼາຍເນາະ ກໍປະມານ 4-5 ໂລເນາະ ໄດ້ຫຼາຍກວ່າເຂົາເຈົ້າຊັ້ນຊະເນາະ. ແຕ່ວ່າເຮົາກໍບໍ່ໄດ້ມີຄວາມຕັ້ງໃຈວ່າຈະໄປຊິດເອົາຫຼາຍປານນັ້ນ ເຮົາໄປພຽງເພື່ອຜ່ອນຄາຍ ພັກຜ່ອນ ແລ້ວກໍໄປ ເອີ້ນວ່າ ໄປຜ່ອນຄາຍຈາກວຽກຊັ້ນຊະເນາະ. ເຮົາເຮັດວຽກເມື່ອຍ ເຮົາກໍຢາກໄປໃນສິ່ງທີ່ເຮົາມັກເນາະ ກໍຈະປະມານນີ້ເນາະ. ດຽວຄລິບຕໍ່ໄປເນາະ ເຮົາຈະມາສອນມັດໃສ່ຕະກົ່ວເນາະ ແລ້ວກໍມັດເບັດເລີຍເນາະ ສຳລັບມືໃໝ່ເດີເນາະ. ຜິດພາດປະການໃດເນາະ ກໍຂໍໂທດຂໍອະໄພເນາະ. ອັນນີ້ໃຜທີ່ວ່າເລື່ອນມາເຫັນຄລິບນີ້ແລ້ວມີຄວາມຮູ້ເນາະ ກໍສາມາດມາແຊຄວາມຮູ້ ແຊປະສົບການໄດ້ເນາະ ເພາະວ່າມັນບໍ່ມີຄຳວ່າຜິດວ່າຖືກເນາະ. ການມັດເບັດເນາະ ມັນກໍແລ້ວແຕ່ຜູ້ທີ່ຈະມັດ ຄວາມແໜ້ນ ຄວາມທົນທານປານໃດເນາະ. ເອົາ ສຳລັບຄລິບນີ້ກໍປະມານນີ້ທຸກຄົນ. ຢ່າລືມເນາະ ຢ່າລືມຕິດຕາມຊ່ອງຊີວິດຕິດລຸຍຂອງເຮົານຳເດີເນາະ. ຢ່າລືມຊັບພອດກັນນຳ ດຽວຊິມາແຈກສູດເຫຍື່ອເດັດໆ. ບາຍບາຍ.